ສະບາຍດີ ແມ່ຮັກແຟນເພງເນາະ. ບາງຄົນກໍຊິວ່າ ໂອ້ຍ ຄືບໍ່ຄ່ອຍເຫັນໜ້າເຫັນຕາ ເພາະວ່າມັນເປັນນຳກ້ອງໜ້າເນາະ. ກ້ອງໜ້າກໍຢາກມົວແດ່ ກໍຢາກເວົ້ານຳພີ່ນຳນ້ອງ ຫຼືວ່ານຳ FC ເຮົາເນາະ. ກ່ອນອື່ນກໍຂໍຂອບໃຈເດີ ທັງເຂດພາກເໜືອ ພາກໃຕ້ ຫຼືວ່າທົ່ວແຕ່ລະແຂວງ ຫຼືວ່າຈະເປັນທັງ FC ທັງເມືອງນອກເດີ USA ເນາະ ເພິ່ນຄອມເມັນເຂົ້າມາ. ຂໍຂອບໃຈທີ່ຕິດຕາມໂດຍມາຕະຫຼອດເນາະ. ມື້ນີ້ຍ່າງເຂົ້າເມືອບ້ານຄືເກົ່າ. ຍ່າງເຂົ້າເມືອບ້ານ ເມືອສາກໝໍ້ໄຟ. ຊິມາຮ້ອງເປັນຜົນງານເພງໃໝ່ໆ ແຕ່ກະບາງຄົນກະຄອມເມັນເຂົ້າມາຖາມ ກະຄືບໍ່ໄດ້ອັດຈັກເທື່ອ ຫຼືວ່າບໍ່ທັນໄດ້ປ່ອຍເທື່ອເພງໃໝ່ເນາະ ເພາະວ່າເພງນີ້ກະແຕ່ງໃໝ່. ແຕ່ກະກ່ອນອື່ນກະຂໍເວົ້ານຳ FC ເນາະ ຜູ້ໃດມີເມດຕາ ຫຼືວ່າເອັນດູສົງສານເນາະ ຢາກໄດ້ໂທລະສັບໃໝ່ ຫວັງວ່າຈະໄດ້ຊື້ໃຫ້ຈັກໜ່ວຍຢູ່ບໍ່ ພໍຊິໄດ້ຖ່າຍຄລິບຕໍ່ໄປເນາະ. ເອົາ ຝາກຊິງເກິນໃໝ່ກໍແລ້ວກັນເດີ ມິດຮັກໝໍແຄນແຟນໝໍລຳເຮົາ. ເອົາ ບໍ່ເວົ້າຫຼາຍຢາຍຫ່າງເນາະ ໄປຟັງສຽງສົດໆຍາມເຊົ້າກໍແລ້ວກັນ. ຝາກນີ້ເດີ ຖ້າສຽງບໍ່ດີ ຂໍໂທດຂໍອະໄພນຳພີ່ນຳນ້ອງຫຼາຍໆ ມື້ນີ້. ໄດ້ພົບນ້ອງຫຼ້າຢູ່ແກ້ງສາລາ ສົງການຜ່ານມາ ໄດ້ພົບນ້ອງທີ່ຕາດໄຮ່ ສົງການປີນີ້ ຄົນດີຈະໄປແກ້ງໃດ ໄປເນົ່າຢູ່ແກ້ງຕາດໄຮ່ ຫາກສາມໄຫວໄປແລ້ວເນື້ອທອງ ໄດ້ມາຫາພົບນ້ອງ ເນື້ອທອງນ້ອງສາວຄົນງາມ ສາວບ້ານໜອງຄາມ ຄົນງາມກວ່າຍິງອື່ນໃດ ສົມທີ່ເຂົາສາ ວ່ານ້ອງເປັນສາວຜູ້ໄທ ມາເນົ່າຢູ່ແກ້ງຕາດໄຮ່ ຫາກສາມໄຫວໄປແລ້ວເນື້ອທອງ ໄດ້ມາພົບນ້ອງ ເນື້ອທອງນ້ອງສາວເສື້ອແດງ ອ້າຍຫຼົງຮັກເຈົ້າຄຳແພງ ສາວເສື້ອແດງຢູ່ແກ້ງຕາດໄຮ່ ອ້າຍຂໍມອບໃຫ້ ຫົວໃຈໃຫ້ນ້ອງດູແລ ຢ່າໃຫ້ມັນຮັກມັນແພ ຊ່ວຍດູແລຫົວໃຈໃຫ້ດີ. ນີ້ຄືເປັນຜົນງານເພງໃໝ່ໆ ຊິງເກິນໃໝ່ ແຕ່ງໂດຍຈາກຜູ້ຂ້າເອງເນາະ. ຍ່າງເຂົ້າເມືອບ້ານ ກະຍັງອີກປະມານ 2 ຫຼັກ. ເຄີຍເຫັດອອກບໍ່ຢູ່ແຖວນີ້? ຄືຄຸ້ນໆ ເຫັດ. ຈົບພຽງສ່ຳນີ້ເນາະ. ພໍ້ກັນຕອນເດືອນ 11 ພໍໄດ້ຈະມາຖ່າຍຄລິບໃຫ້ຊາວ FC ເຮົາໄດ້ເບິ່ງອີກເນາະ. ໄປບຸນຊ່ວງເຮືອ ຈະຖ່າຍໃຫ້ທາງມິດຮັກແຟນເພງເຮົາໄດ້ເບິ່ງ. ເພາະວ່າກໍຊິໄດ້ປ່ອຍລົງເລື້ອຍຢູ່ເນາະ ແຕ່ວ່າຈະເປັນຄລິບຮ້ອງເພງບໍ່ ຫຼືວ່າເປັນສິ່ງຕ່າງໆເນາະ ທີ່ວ່າເຮົາໄດ້ຖ່າຍຄລິບຕະຫຼອດ. ຍາມວ່າງກໍຖ່າຍ ກໍຍາມຄາວຽກກໍບໍ່ໄດ້ຖ່າຍເນາະພີ່ນ້ອງ. ຂໍຂອບໃຈເດີ.